ວິທີສ້າງຮູບແຜນຜັງໃນໂປຣແກຣມ SketchUp Layout. ເຮົາຕ້ອງແຕ້ມແຜນຜັງຢູ່ໃນ SketchUp 3D ຊະກ່ອນເນາະ. ຈາກນັ້ນເຮົາກໍເຂົ້າ File Send to Layout ເນາະ. ມັນຈະຖາມວ່າໃຫ້ເຮົາເຊບບໍ່, ເຮົາເລືອກ Yes ເນາະ. ເຮົາຈະເຫັນວ່າແຜນຜັງເຂົ້າມາແລ້ວເນາະ, ແຕ່ຍັງບໍ່ຊື່ເນາະ. ວິທີປັບມັນຊື່ເນາະ, ເຮົາຈະຕ້ອງຄລິກໃສ່ແຜນຜັງຊະກ່ອນບາດໜຶ່ງ ເພື່ອໃຫ້ມີເສັ້ນສີຟ້າທີ່ວ່າ Select ເກີດຂຶ້ນເນາະ. ຈາກນັ້ນເຮົາຄ່ອຍເຂົ້າມາທີ່ SketchUp Model. ຈາກນັ້ນທຳອິດເນາະ ເລືອກຕົວນີ້ ໝາຍຖືກເນາະ. ຕໍ່ໄປ ປັບມາດຕາສ່ວນເນາະ 1 ຕໍ່ 100. ຕໍ່ໄປເລືອກ Top. ຈາກນັ້ນເຮົາກໍສາມາດຫຍັບຍ້າຍໄດ້ເນາະ ຕາມຄວາມຕ້ອງການຂອງເຮົາ.